ກ່ອນໄປສອນນີ້ບໍ່? ແມ່ນ. ມັນຈະບໍ່ເຫ່ຍບໍ່ອັນນີ້ນະ? ມັນຄືບໍ່ຫຍຸ້ງບໍ່ຍ້ວຍແທ້? ຮະ? ເນາະ ເບິ່ງຢູ່ຫັ້ນ. ໄປ ເອົາຂຶ້ນໄປໄວ້ເທິງພຸ້ນລະ ໄປແກະເບິ່ງນຳກັນນະ ແຫຼະເນາະ. ກັນແຕ່ຊານຫັ້ນແຫຼະຮັກເນາະ. ເອີຍ ເອົາລອງໃສ່ເບິ່ງຢູ່ ສວມໃຫ້ທາງພໍ່ເພິ່ນເບິ່ງຢູ່ ຄັກຢູ່ບໍ່ ດີຢູ່ບໍ່? ໜ້າຈະໄດ້ຢູ່ດອກເນາະ ລາວເປັນຄົນສູງຢູ່ເນາະ. ແມ່ນ ພໍດີເລີຍ. ອອນຊອນສຽງຈັກກະຈັ່ນເດ້ພີ່ນ້ອງເອີຍເນາະ. ສັດວ່າທຳມະຊາດ ໄປໝ່ອງອື່ນໝ່ອງໄກກໍບໍ່ໄດ້ຍິນເລີຍພີ່ນ້ອງເນາະ. ບັດເຂົ້າມາບ້ານອາດອນເນາະ ຊຶ່ງຢູ່ໜ້າບ້ານເຮືອນຊານຂອງທາງອີ່ຫຼ້ານ້ອງດາດ້າເນາະ ຈັກກະຈັ່ນນີ້ ເຂົ້າມາຍາມໃດກໍໄດ້ຍິນຕະຫຼອດເນາະພີ່ນ້ອງເນາະ. ເອົາ ຖືວ່າກັບເຂົ້າມາຮອບນີ້ເນາະພີ່ນ້ອງເນາະ ທາງບໍ່ຊຽງເນາະ ມີເຄື່ອງຂອງຫຼາຍສິ່ງຫຼາຍຢ່າງ ຖືວ່າຈັດໜັກຈັດເຕັມເລີຍລະມື້ນີ້ພີ່ນ້ອງເນາະ. ສຳລັບທາງນ້ອງດາດ້າເນາະພີ່ນ້ອງເນາະ ມີທາງພໍ່ໃຈດີຢູ່ປະເທດແຄນາດາເນາະພີ່ນ້ອງເນາະ ເພິ່ນກໍໄດ້ຝາກນ້ຳຈິດນ້ຳໃຈ ມອບສົ່ງຕໍ່ໃຫ້ທາງບໍ່ຊຽງດຳເນີນການ ເຂດຂອງທາງນ້ອງດາດ້ານີ້ແຫຼະພີ່ນ້ອງເນາະ. ດຽວຈັ່ງໄປເບິ່ງນຳກັນວ່າທາງນ້ອງເພິ່ນນີ້ຈະຢູ່ບ້ານເຮືອນຊານຢູ່ບໍ່ ເພາະວ່າບໍ່ໄດ້ນັດໄດ້ໝາຍ ມາແບບສຸ່ມໆເລີຍເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າເນາະ. ຕອນນີ້ກໍໜ້າຈະເວລາບ່າຍ 2 ໂມງ ຮ້ອນເອົ້າຄືເກົ່າ. ຖ້າວ່າຖ້າຟ້າຝົນຕົກກໍແມ່ນຊ່ວງຕອນແລງໆພຸ້ນແຫຼະພີ່ນ້ອງເນາະ ຊາແຕ່ເກົ່າ. ຂຶ້ນມາມື້ວານນີ້ກໍ 6 ໂມງ 7 ໂມງນີ້ ໂອ້ ເອົາເລື່ອງຢູ່ພີ່ນ້ອງເນາະ. ແລ່ນລົດຖະໜົນຫົນທາງນີ້ຈົນຈອດລົງກະໝ່ອງເລີຍພີ່ນ້ອງ ບໍ່ກ້າແລ່ນໄປຕໍ່ເນາະ. ເອົາ ນີ້ແຫຼະພີ່ນ້ອງເນາະ ມື້ນີ້ກະທາງພໍ່ໃຈດີຢູ່ປະເທດແຄນາດາ ພໍ່ທີ່ເພິ່ນໄດ້ຊົດຊ່ວຍສົມທົບເຂດຂອງທາງນ້ອງນ້ອຍເນາະ ຢູ່ບ້ານສະກີພີນໃຫຍ່ ເລື່ອງຫ້ອງນ້ຳ ແລະກະຕາມມາລ່າສຸດນີ້ກະເປັນແປ້ນປູ 20 ແຜ່ນ ແລ້ວກະໄມ້ 18 10 ໂຕເນາະ ທີ່ບໍ່ຊຽງໄດ້ມອບໃຫ້ເຂດຂອງທາງນ້ອງນ້ອຍຢູ່ບ້ານສະກີພີນຫັ້ນແຫຼະພີ່ນ້ອງເນາະ. ແຕ່ວ່າກະອັນນັ້ນກະຍັງຊະລໍກ່ອນເນາະ ດຽວຈັ່ງເຂົ້າໄປອັບເດດເບິ່ງນຳກັນ. ທາງພໍ່ເພິ່ນກໍໄດ້ເປັນເຄສໜຶ່ງເນາະ ເຄສນີ້ນີ້ທາງພໍ່ເພິ່ນວ່າຕິດຕາມມານີ້ນານແລ້ວພີ່ນ້ອງເອີຍເນາະ. ເຄສນ້ອງດາດ້ານີ້ ມີຢູ່ຢູທູບເບີເຮົາເນາະ ຊ່ອງໃດຊ່ອງໜຶ່ງນີ້ແຫຼະ ແຕ່ວ່າບໍ່ແມ່ນທີມງານທາງບໍ່ຊຽງເນາະພີ່ນ້ອງເນາະ. ເພິ່ນກໍໄດ້ຕິດຕາມ ແຕ່ວ່າທາງພໍ່ເພິ່ນກໍຢາກຊົດຊ່ອຍ ແຕ່ວ່າຕິດຕໍ່ຄົນທີ່ມາຖ່າຍທຳກ່ອນໜ້ານະ ຕິດຕໍ່ບໍ່ໄດ້ເນາະ. ເພາະສະນັ້ນມື້ນີ້ກະທາງບໍ່ຊຽງເດີນທາງມາອັບເດດສອງເທື່ອ ເທື່ອນີ້ກະເທື່ອທີສາມເນາະ ທາງພໍ່ເພິ່ນກະໄດ້ຕິດຕໍ່ມາ ກະເລີຍຈະຊົດຊ່ອຍນີ້ແຫຼະພີ່ນ້ອງເນາະ. ເອົາ ດຽວໄປເບິ່ງເຄື່ອງຂອງນຳກັນພີ່ນ້ອງເນາະ ທາງພໍ່ເພິ່ນຊ່ອຍມາວ່າຊິມີຫຍັງແດ່. ບອກໄດ້ເລີຍວ່າຈັດໜັກຈັດເຕັມຢູ່ດອກພີ່ນ້ອງເນາະ. ມື້ນີ້ກະ ໂອ້ຍ ດີໃຈນຳນ້ອງເພິ່ນມື້ນີ້ພີ່ນ້ອງເນາະ. ເພາະວ່າຍັງຈຳໄດ້ຢູ່ເດ້ ທີ່ບໍ່ຊຽງສຳພາດທາງນ້ອງເພິ່ນຢູ່ນີ້ ເພິ່ນບອກວ່າຢ່າງດຽວພີ່ນ້ອງເນາະ ກະຄືເຂົ້າເນາະ ແຕ່ວ່າເຂົ້າເຮົານີ້ມີມາຢູ່ແລ້ວເນາະ. ດຽວເບິ່ງນຳກັນວ່າຊິມີຫຍັງແດ່ເນາະພີ່ນ້ອງເນາະ. ເປັນຄຶ້ມໆເດ້ພີ່ນ້ອງເອີຍເນາະ. ອ້າວ ເນາະ ເປັນຈັ່ງໃດເນາະ ຢູ່ຢູ່ບໍ່? ດຽວຈັ່ງມາເບິ່ງນຳກັນ. ໂອ້ ບັນໄດນີ້ປ່ຽນທິດທາງແລ້ວນີ້ເນາະ. ເອີ ຄືຢູ່ນີ້ ຢູ່ມຸມນີ້ ກ່ອນໜ້ານີ້ຢູ່ມຸມນັ້ນເນາະ. ໂອ້ຍ ຢ້ານມັນຫັກເດ້ເນາະ. ຈະຢູ່ຢູ່ບໍ່ລູກ? ໂອ້ ເຮັດຫຍັງຫັ້ນນະ? ເອີ ເອົາ ເບິ່ງກ່ອນ ຢູ່ທາງໃດລະ? ໂອ້ຍ ເຮັດກິນຫຍັງເດ້ນີ້ເນາະ. ເອົາ ມີແຕ່ຜູ້ຂະຫຍັນເນາະ. ເອີ ເອົາ ນັ່ງນຳກັນຫັ້ນແຫຼະລູກ ນັ່ງຫັ້ນແຫຼະ ນັ່ງຫັ້ນແຫຼະ ເອົາ ນັ່ງເປັນໝູ່ລາວແດ່. ໂອ້ ເອົາ ສະບາຍດີທາງອັນນ້ອງດາດ້າ ແລ້ວກະທາງ ສະບາຍດີ ຊື່ຫຍັງເກາະດຸ? ຊື່ງານ ຊື່ນານ ຊື່ງານ ງານ ອໍ ນ້ອງງານເນາະ ຊື່ງານ ນ້ອງດາດາ. ປ້າ ມາແຕ່ໃສກໍລູກອັນນີ້ນະ? ອັນນັ້ນລາວມາແຕ່ຫາໜໍ່ໄມ້ ແລ້ວກໍໄປສອນປາຢູ່ນັ້ນ. ອໍ ເມືອແຕ່ຫາໜໍ່ໄມ້ແລ້ວ ບັດນີ້ຊິໄປສອນອີກ. ໂດຍ. ໂອ້ຍ ເອົາ ຊຸມເຈົ້າໄປນຳກັນຊັ້ນບໍ່? ແມ່ນ. ໂອ້ ຂະຫຍັນແທ້. ເອີ ມື້ນີ້ໃສ່ເສື້ອອັນຕົວໃໝ່ແລ້ວມື້ນີ້ເນາະ. ໂດຍ. ເອົາ ເວົ້າດັງໆເດີລູກເດີ. ພີ່ນ້ອງເພິ່ນວ່າບໍ່ໄດ້ຍິນ ເພິ່ນເບິ່ງນີ້ເພິ່ນບໍ່ໄດ້ຍິນສຽງວ່າຊັ້ນ. ບອກໃຫ້ລາວເວົ້າດັງໆເດີລູກເດີ. ໂດຍ. ເບິ່ງສຽງໄມຊິກ່ອນ. ອໍ ໂຕເນາະ. ອັນນີ້ໜໍ່ໄມ້ ອັນນີ້ເນາະ. ຊ່ຳນີ້ເດ້ ພໍດີແຊບເນາະ. ແມ່ນ. ມັນຈັ່ງອ່ອນ. ແຕ່ວ່າແກ່ຫຼາຍມັນກໍ ມັນບໍ່ນັ້ນປານໃດ. ໃຊ້ອັນອຸປະກອນໄປສອນນີ້ບໍ່? ແມ່ນ. ມັນຊິບໍ່ເຫ່ຍບໍ່ອັນນີ້ນະ? ມັນຄືບໍ່ຍຸງບໍ່ຍ້ວຍແທ້? ເອີ ເນາະ ເບິ່ງຢູ່ຫາ. ເອີ ອັນນີ້ສະບິງ ອັນນີ້ເນາະ. ໂອເຄ ເອົາເນາະ. ເມືອແຕ່ຫາໜໍ່ໄມ້ແລ້ວ ບັດນີ້ຊິໄປສອນຕໍ່. ໄກຢູ່ບໍ່ໝ່ອງໄປລູກ? ນີ້ບໍ່ນີ້. ຫຶ? ນັ້ນ ຍ່າງໄປ ຫ້ອງນີ້ບໍ່? ຍ່າງໄປຕາມທາງແລ້ວກໍເຂົ້າຢູ່. ມັນກໍມີຢູ່ບໍ່ນະ? ມີອັນນັ້ນ ກຸ້ງ. ມີກຸ້ງຢູ່ບໍ່? ແມ່ນ. ໂອ້ ຫອຍກະຫຼາຍ. ຫອຍກະຫຼາຍ. ແມ່ນ. ໂອ້ ຈັ່ງຊິກິນຊະເນາະ ຄັນວ່າມັນມີ. ຄັນບໍ່ມີນີ້ເມື່ອຍເດ້ເນາະ ໄປເມື່ອຍຊື່ໆໄດ໋. ຮ້ອນເອົ້າ ຮ້ອນເອົ້າເນາະ. ເອີ ມາ ເຈົ້າຢູ່ຜູ້ດຽວເຈົ້າບໍ່ລູກ ດາດາ? ໂດຍ. ອັນແມ່ໄດ້ໄປໃສລູກຫຼະ? ແມ່ລາວໄປຮັບຈ້າງ. ໄປຮັບຈ້າງ. ໄປຮັບຈ້າງຫຍັງນະ? ປູກມັນ. ຮະ? ປູກມັນ. ຮັບຈ້າງຂຸດມັນ. ໂດຍ. ປູກມັນ. ອໍ ເຈົ້າໄປແຕ່ເຊົ້າພຸ້ນບໍ່ແມ່ເຈົ້າ? ໂດຍ. ບັດນີ້ຕອນແລງບໍ່ມາບັດນີ້ລູກ? ຕອນແລງ. ຕອນແລງເນາະ. ໂດຍ. ຈຳຊື່ນ້າບ່າວໄດ້ບໍ່? ຈຳໄດ້. ຊື່ຫຍັງ? ບ່າວສຽງ. ເອີ ເກັ່ງແລ້ວ ເກັ່ງແລ້ວ. ໂອ້ ສະແດງວ່າໄຂ່ນີ້ໄດ້ຜົນເດ້ນີ້ເນາະ. ໝົດແລ້ວບໍ່ໄຂ່? ໂດຍ. ເອີ ສະແດງວ່າໄຂ່ນີ້ໄດ້ຜົນເດ້ນີ້. ຈູນຄວາມຈຳໄດ້ນີ້ເນາະ. ຫັ້ນແຫຼະພີ່ນ້ອງເອີຍ ຖ້າກິນແນວດີໆ ແນວຄວາມຈຳກໍຈຳໄດ້. ກິນແຕ່ຈ້ຳແຈ່ວໝາກພິກກັບເກືອ ແຕ່ຜັກນີ້ ໂອ້ຍ ຈຳຫຍັງກໍບໍ່ໄດ້ພຸ້ນແຫຼະ ຈັກໜ້ອຍກໍລືມໝົດ ກິນຮອດເຂົ້າພຸ້ນແຫຼະຈັກໜ້ອຍ. ເອົາ ພໍດີເລີຍຊະເນາະ ຢູ່ນຳກັນກັບນ້ອງງານ. ນ້ອງງານ ເປັນໝູ່ຄູ່ກັນແມ່ນບໍ່ລູກຊຸມເຈົ້າ? ແມ່ນ. ຕອນນັ້ນເຮົານອນນຳກັນຢູ່ເຮືອນຂ້ອຍ ແລະ ບັດນີ້ພໍ່ລາວເສຍ ກໍລາວນອນນຳແມ່ລາວ. ອໍ ແຕ່ກ່ອນນັ້ນ ແຕ່ພໍ່ທັນໄດ້ເສຍນັ້ນ ທາງນ້ອງດາດານັ້ນມານອນຢູ່ເຮືອນເຈົ້າ. ໄປຮຽນກໍນຳກັນ ຍ່າງໄປກໍນຳກັນ. ໄປຮ່ຳໄປຮຽນກໍ ຄັນຊິເວົ້າກໍເປັນໝູ່ຄູ່ໄປນຳກັນຕະຫຼອດ. ຄັນລາວຕື່ນສວຍ ຂ້ອຍກໍປຸກລາວຕະຫຼອດ. ໂອ້ ເອີ ນ້ອງງານ ເຮືອນເຈົ້າຢູ່ໝ່ອງໃດລູກຫຼະ? ຫຼັງອັນເຂົາເຈົ້າເຮັດໃໝ່ຫັ້ນບໍ່? ແມ່ນ. ຫຼັງນັ້ນຫັ້ນ ມີບ່າວຈອຍລະມາສຳພາດ. ບ່າວຈອຍ. ເພິ່ນຊ່ອຍຊັ້ນບໍ່ລູກຫຼະ? ແມ່ນ. ໂອ້ ຮ້ອນແທ້ນີ້ເນາະ. ຮ້ອນເອົ້າອີ່ຫຼີນີ້ເນາະ. ເອີ ໃສ ປອກໃກ້ຊິແລ້ວລະບໍ່? ໃກ້ລະບໍ່? ໂດຍ. ໂອ້ຍເນາະ ຝັນດີບໍ່ມື້ຄືນນີ້? ໂດຍ. ຝັນດີຢູ່ບໍ່? ໂດຍ. ຝັນເຫັນຫຍັງ? ຝັນໄດ້ປາ. ຝັນວ່າໄດ້ປາ? ໂດຍ. ໂອ້ຍ ເລກອອກເລກປາຊັ້ນບໍ່ເນາະ ມື້ນີ້ພີ່ນ້ອງເອີຍ ວັນພຸດຊ້ຳ. ເລກປາຕິລູກ ປາຫຍັງລະ? ຈັກແມ່ນປາຫຍັງແດ່ເນາະ? ລາວບໍ່ຮູ້ວ່າຈັກປາຫຍັງ ແຕ່ວ່າຝັນວ່າໄດ້ປາຊັ້ນບໍ່? ແມ່ນ. ໂດຍ ໂດຍ. ໂອ້ ຝັນດີເດ້ນີ້ເນາະ ຝັນດີ ຝັນດີ. ໂອເຄເລີຍຊະເນາະ. ໄປລູກໄປ ດຽວຈັກໜ້ອຍຈັ່ງມາປອກກໍໄດ້ເດີ. ໂດຍ. ຢູ່ທ້າຍກະບະລົດບໍ່ຊຽງນີ້ ຈັກຊິແມ່ນມີຫຍັງແດ່ ດຽວລົງໄປເບິ່ງນຳກັນ ໄປກັບທາງນ້ອງງານນີ້ແຫຼະເດີ. ໂດຍ. ໄປເປັນໝູ່ກັນລູກໄປ. ເອົາ ດຽວວາງກ່ອນໄປ. ໂອ້ ຮ້ອນເນາະ. ເບິ່ງກ່ອນ. ໂອ້ ບັນໄດນີ້ລອດບໍ່ເນາະນີ້ ຕ່ຳໄວ້ນີ້ເນາະ. ອັນນີ້ນ້ອງງານເນາະ ນ້ອງງານນີ້ຊິເວົ້າພາສາລາວນີ້ໄດ້ທຸກຄຳແມ່ນບໍ່ລູກ? ໄດ້. ຄືບໍ່ຊຽງຖາມຕອບຈັ່ງຊີ້ນີ້ກໍໄດ້ເບິດເລີຍເນາະ? ໄດ້. ໂອ້ ເກັ່ງນີ້ໂດນີ້ເນາະ. ຊິໄດ້ເປັນລ່າມເດ້ຊະບາດນີ້ເນາະ. ໃຊ້ຢູ່ທາງນ້ອງດາດ້ານີ້ກໍເລີ່ມ ຄວາມຈຳກໍເລີ່ມອັນນີ້ແຫຼະເນາະ ກໍບວກມາກ່ອນໜ້າ ລາວຍັງຢາກອາຍຢູ່ ຍັງຢາກຢ້ານຢູ່ເນາະ. ອັນນີ້ກໍເລີ່ມຊິນເຄີຍ ກໍຖະໜັດ ດຽວກໍຄຳເວົ້າຄຳຈາບາດນີ້ເນາະ ເວົ້າດັງໆ. ມາລູກມາ ມາເອົາເຄື່ອງຂອງບາດນີ້. ໂອ້ຍ ແມ່ນຫຍັງເດ້ບາດນີ້ເນາະ. ໂອ້ ຊິເຮັດແນວໃດບາດນີ້? ຍ່າງມາ ຍ່າງມາ ມານຳກັນພີ້ກໍໄດ້. ພຸ້ນພີ່ນ້ອງເອີຍ ເຮັດແນວໃດບາດນີ້? ເອົາ ມາພີ້ກ່ອນເນາະ ດຽວຈັ່ງອັນນີ້ພີ່ນ້ອງເອີຍ. ເຂົ້ານີ້ໃຫ້ທາງອັນ ມີຜູ້ຊາຍບໍ່ລູກ? ມີນ້າບ່າວເຈົ້າບໍ່? ໃຫ້ເພິ່ນມາແບກຊ່ອຍໄດ້ບໍ່? ນັ້ນເດ້ນ້າບ່າວ. ນ້າບ່າວຈະມາຢູ່ຫັ້ນ ໄປ ໄປວຽກ. ເອີ້ນເອົາມາຢູ່ຫັ້ນແປັບໜຶ່ງໄປ. ນີ້ເອີ້ນນີ້ກໍໄດ້ນີ້ ບໍ່ຍ່າງໄປກໍໄດ້ ເອີ້ນມາໂລດນີ້. ເອີ້ນມາລູກ ເພິ່ນຊິໄປແລ້ວ. ພໍ່ຕາ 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 ເອົາແມ່ຕັ້ງໄວ້ເອົານາເລືອກເດ້. ເອົາໜ່ວຍເຍາະແບະ ເອົາ ເອົາ ໃຫ້ອັນທາງອັນອ້າຍເຈົ້າມາແບກກໍໄດ້. ເອົາ ໂອເຄ ເອົາລູກ ອ່ະ ທາງນ້ອງງານ ເອົາດູ ອ່ະ ຖືກ່ອນ ອ່ະ ອັນນີ້ໄຂ່ ດຽວເອົາຂຶ້ນໄປໄວ້ເທິງພຸ້ນແຫຼະ ແລ້ວກະເອົາດູ ອ່ະ ໂຕນີ້ເນາະ ຢູ່ໄດ້ບໍ່ໂຕນີ້ກະ? ໂອ້ ໜັກເລີຍໂຕນີ້ນີ້. ເອົາ ດຽວຈະຂຶ້ນໄປເບິ່ງນຳກັນຢູ່ເທິງ. ອ່ະ ໄດ້ຢູ່ດອກເນາະ. ເອົາ ຮຶບ ອ່ະ ໄປ ເອົາຂຶ້ນໄປໄວ້ເທິງພຸ້ນລະ ໄປແກະເບິ່ງນຳກັນ. ໜັກແຫຼະເນາະ. ເອົາໄວ້ປະຕູຫັ້ນແຫຼະລູກ ວາງໄວ້ຫັ້ນກ່ອນ. ເອົາວາງໄວ້ຫັ້ນແຫຼະ. ມາເອົາເຂົ້າເຮົາບັດນີ້ ມາເອົາເຂົ້າກ່ອນ. ອັນນີ້ ດາດ້າ ອອກມາພີ້ກ່ອນກໍໄດ້ລູກ. ໂດຍ. ເອົາລົງມາພີ້ກ່ອນກໍໄດ້. ເອົາເຂົ້າກະສອບໜຶ່ງ ຈັດເຕັມເລີຍ. ໄດ້ບໍ່ບ່າວ? ໄດ້ຢູ່ດອກເນາະ. ພາກັນຂຶ້ນວ່າຫຍັງກໍໄດ້ຢູ່ດອກເນາະ. ເອົາ ນັ້ນແຫຼະນະ ຂຶ້ນວ່າກໍໄດ້ຢູ່ດອກ. ເອົາ ເອົາລູກ ອ່ະ ອັນນີ້ ເຮົາຈະຂຶ້ນໄປເບິ່ງ. ເອົານົບມືເອົາລູກລະ. ຂອບໃຈ. ໄປ ຂຶ້ນໄປ ຂຶ້ນໄປເທິງພຸ້ນແຫຼະບັດນີ້ ໄປ. ກັນແຕ່ຊານຫັ້ນແຫຼະຫັກເນາະ. ອຶບ ໂອ້ ລະວັງເດີນີ້ ຕ່ຳລົງນີ້ນີ້ ປາດ ເອົາ ໂອເຄ ເອົາວາງໄວ້ແຈກ່ອນກໍໄດ້ບ່າວ ເອົາລົງນີ້ກ່ອນກໍໄດ້ ເອົາໄວ້ຂ້າງໆກ່ອນກໍໄດ້ ເອົານອນລົງກ່ອນລູກລະ ເອົານອນລົງ ຄວ່ຳລົງນອນລົງກ່ອນກໍໄດ້ ດັບເພິ່ນໜ້ອຍ ອັນនោះ ເອົານອນລົງນີ້ກໍໄດ້ ເອົານອນຄວ່ຳລົງ. ໃຊ່ ນີ້ດຶງມາເຮັດລຽງໃຫ້ມັນເປັນຮຽບຮ້ອຍແດ່ ຈັດແຈງ ຫັ້ນແຫຼະ ໂອເຄ ເອົາໄດ້ແລ້ວລູກ ໄດ້ແລ້ວ ໄດ້ແລ້ວ ເອົາ ໄດ້ແລ້ວ ໂອເຄ ອັນນີ້ທາງອັນອ້າຍເຈົ້າບໍ່? ອ້າຍເຈົ້າບໍ່? ໂດຍ. ອໍ ໂດຍ ເອົາ ສະບາຍດີທັງພີ່ນ້ອງເດີ ບ່າວເດີ. ສະບາຍດີ. ອັນຍົກມືສະບາຍດີເພິ່ນແດ່ລູກຫຼ້າ. ອັນນັ້ນເຈົ້າລົງໄປກ່ອນກໍໄດ້ ດຽວເຮົາຄຸຍກັບທາງອັນນ້ອງດາດາກໍໄດ້ ໂອເຄ. ລາວບໍ່ຄ່ອຍເກັ່ງພາສາລາວ. ບໍ່ຄ່ອຍອັນຮູ້ພາສາລາວເນາະ. ແມ່ນ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ບາດນີ້ດຽວເບິ່ງນຳກັນບາດນີ້ເນາະ. ອັນນີ້ເກັບກ່ອນລູກໜໍ່ໄມ້ນີ້ ນີ້ມານີ້ກ່ອນ. ເອົາແກະລຽງເບິ່ງຢູ່ຫາມີຫຍັງແດ່ ບອກລາວແກະອອກມາຢູ່ລູກ ບອກແກະແລ້ວກໍລຽງ ລຽງວ່າມີຫຍັງແດ່ຫັ້ນນະ. ເອົາ ແກະລຽງໄວ້ນີ້ ແກະອອກມາໂລດ. ໄດ້ບໍ່? ຮ້ອນແທ້ນີ້ເນາະ. ໂອ້ ໄດ້ແລ້ວ ອັນນີ້ບໍ່ລອດຫຼອກ ມື້ແລງນີ້ຕົກແນ່ນອນ. ໂອເຄ ເອົາຕົວນີ້ແກະອອກມາອີກແລ້ວລູກ ມາລຽງ ລຽງໄວ້ແບບນີ້ ລຽງແບບນີ້. ມີຫຍັງແດ່? ໂອ້ ໜັກເດ້ຫະ ແມ່ນຫຍັງເດ້ຢູ່ໃນເນາະ. ອັນນີ້ທາງແມ່ນ້ອງເປວເພິ່ນຈັດໃຫ້ພີ່ນ້ອງເອີຍເນາະ ຕາມງົບ. ມັນກໍຝົນຕົກ ແບບວ່ານ້ຳມັນເຂົ້າຢູ່ເຮືອນ. ຝົນຕົກຮົ່ວຊັ້ນບໍ່? ແມ່ນ. ໂອ້ ໂອ້ຍ. ເອົາແກະ ແກະລູກ ແກະລູກ ແກະມາ ແກະມາເບິ່ງວ່າມີຫຍັງແດ່. ໄປ ເອົາມີດປາດເອົາ ເອົາ ກະຍັງກະເນາະ ນ້ອຍຄັກເດເນາະນີ້. ພໍດີຫາໄດ້ຊ່ຳນີ້ເນາະ. ພໍດີໝານ ຊ່ຳນີ້ເພິ່ນຮ້ອງ ພໍດີຫາຢູ່ຫາກິນໝານ ໃຫຍ່ຫຼາຍກໍວ່າຫາບໍ່ໝານ. ໂອເຄ ເອົາອອກມາລຽງໄວ້ນີ້ແຫຼະລູກ ລຽງມາເບິ່ງ. ບັກພິກບໍ່? ອັນນີ້ແພັບ ນຸມ ໂອ້ ຫຼາຍແນວເນາະ. ນ້ຳຕານ ປາແດກ ມີແຕ່ແນວບໍລິໂພກ ມີແຕ່ແນວບຳລຸງໝົດເລີຍບາດນີ້. ໂອ້ຍເນາະ ຕຸ້ຍແຫຼະມາລອບໜ້ານີ້. ໂອ້ ນົມກໍສາມສີ່ແພັກ. ປາກະປ໋ອງ ເອົາມາຕັ້ງໄວ້ໃຫ້ແລ້ວລູກ. ໂອ້ ຄັກແລ້ວບາດນີ້ເນາະ. ດີໃຈບໍ່ລູກ? ດີໃຈ. ເຄີຍ ອັນເຂົ້ານີ້ເຄີຍໄດ້ເປັນສອບເປັນມີດຈັກເທື່ອຢູ່ບໍ່? ບໍ່ເຄີຍ. ຮະ? ລາວບໍ່ເຄີຍ. ບໍ່ເຄີຍໄດ້ບໍ່? ແຕ່ຊື້ເຂົ້າແບບວ່າເຂົ້າໂລ. ອໍ ໂລລະແສນໜຶ່ງ ຊື້ໂລລະ 50 ບາດ. ມີແຕ່ຊື້ເຂົ້າໂລເຂົ້າປອງແບບນີ້ເນາະ. ແມ່ນ. ໂອ້ ໂດຍ ເອົາ ມື້ນີ້ 50 ໂລເດີ ອັນນີ້ເດີ. ເຂົ້າໜຽວເນາະ ກໍຕາມມາດ້ວຍແນວຢູ່ແນວກິນ ມາມ່າ ປາກະປ໋ອງ ພິກເກືອ ປາແດກ ແປ້ງນົວ ແມ່ນເບິດເລີຍເນາະ. ເອົາ ແລ້ວກໍຕາມມາດ້ວຍ ສຸດທ້າຍບາດນີ້ ທາງພໍ່ໃຈດີເພິ່ນຢາກໃຫ້ຈັດມາໃຫ້ ລອງໃສ່ເບິ່ງແດ່ເດີລູກເດີ. ໂດຍ. ເອົາ ຢູ່ໃນຖົງນີ້ແຫຼະ. ເອົາ ຮັບເອົາ ໃຫ້ລາວໃສ່ເບິ່ງເດີລູກ ແກະເບິ່ງ ໃສ່ເບິ່ງ. ແມ່ນຫຍັງເດ້ບາດນີ້ເນາະ. ໂອ້ ເອົາລອງໃສ່ເບິ່ງຢູ່ຫາ ພໍດີຢູ່ບໍ່? ປ້າຫຼັງແລ້ວບາດນີ້ເນາະ. ເອົາລອງໃສ່ເບິ່ງດຸ ພໍດີຢູ່ບໍ່? ພໍດີບໍ່? ໂອ້ ມັນນ້ອຍ. ຮະ? ມັນນ້ອຍ. ຄັນວ່າມັນຍານກໍໄດ້ຢູ່ດອກໜ້ອຍໜຶ່ງເນາະ. ແມ່ນ. ໂອເຄ ເອົາ ຫັ້ນລະ ຈັ່ງວ່າກັນຊະເນາະ. ເຈົ້າມີນ້ອງຢູ່ບໍ່? ເອົາໃຫ້ນ້ອງກໍໄດ້. ເອົາ ບາດນີ້ເບິ່ງໃນຕົວນີ້ບາດນີ້. ເອົາ ລອງໃສ່ເບິ່ງຢູ່ລູກ ເອົາ ສວມໃສ່ເບິ່ງຢູ່. ໂອ້ ມີສົ້ງນຳຢູ່ເດ້ ລອງໃສ່ເບິ່ງ ມີສົ້ງນຳຢູ່ ສົ້ງຂາຍາວເດ້ ມີຢູ່ໂຕໜຶ່ງ ລອງເບິ່ງວ່າເບິ່ງ ອັນນີ້ ອັນນີ້ສົ້ງນີ້ ສົ້ງໃໝ່ເລີຍເດ້ນີ້. ສົ້ງໃໝ່ເລີຍນີ້ ເອົາລອງໃສ່ເບິ່ງຢູ່ ສວມໃຫ້ທາງພໍ່ເພິ່ນເບິ່ງຢູ່ ຄັກຢູ່ບໍ່ ດີຢູ່ບໍ່ ອາດຈະໄດ້ຢູ່ດອກເນາະ ລາວເປັນຄົນສູງຢູ່ເນາະ. ແມ່ນ ພໍດີເລີຍ. ໂອ້ ດີເລີຍເນາະ. ເສື້ອນະພໍດີແລ້ວ ເສື້ອນະ ເພາະວ່າມັນໃຫຍ່ຊີ້ແຫຼະ ເຮົາເອົາພັບເຂົ້າໃນກໍໄດ້. ອີກໂຕໜຶ່ງເດ້ ໃສ່ເສື້ອແຂນຍາວບໍ່ ເບິ່ງໜຶ່ງ. ເສື້ອແຂນຍາວ. ອັນນີ້ ເອົາ ອັນນີ້ເສື້ອແຂນຍາວ ອັນນີ້ນີ້. ໂອ້ ຟ້າກໍດັງບາດນີ້ ພີ່ນ້ອງ ປິດເນັດກ່ອນ. ທັບລະ. ໃສ່ເບິ່ງລູກ. ບໍ່ກ້າໃສ່ບໍ່? ເຈົ້າບໍ່ກ້າໃສ່ບໍ່? ລາວຖາມຂ້ອຍວ່າໃສ່ເລີຍບໍ່? ເອົາ ລອງໃສ່ເບິ່ງ ລອງໃສ່ເບິ່ງ. ງາມຢູ່ບໍ່? ພໍດີຢູ່ບໍ່? ໂອ້ ງາມເດ້ບັດນີ້ເນາະ. ໃສ່ເສື້ອເຂົ້າໄປ. ໃສ່ເສື້ອເຂົ້າໄປແລ້ວງາມເດ້ເນາະ. ໂອ້ ພໍດີແຫຼະ ເພາະວ່າໂຕນັ້ນນະມັນໃຫຍ່ເດ້ເນາະ. ດຽວເຮົາຈັ່ງພັບເຂົ້າໄປໄດ້ຢູ່ດອກເນາະ. ເອົາຮີດເບິ່ງ ພໍດີແລ້ວ ພໍດີບໍ່? ໂດຍ. ພໍດີເນາະ. ໂດຍ. ບໍ່ໄດ້ໃຫຍ່ ບໍ່ໄດ້ນ້ອຍບໍ່? ພໍດີບໍ່? ພໍດີງາມເນາະ. ນັ່ງລົງບັດນີ້ ຕຸກູເບິ່ງຢູ່ຫະ. ໂອ້ ໃສ່ເສື້ອແລ້ວຄົນລະຄົນເລີຍບັດນີ້ເນາະ. ດູດີເລີຍ. ອັນນີ້ແຫຼະເພິ່ນເວົ້າວ່າເນາະ ໄກ່ງາມເພາະຂົນ ຄົນງາມເພາະແຕ່ງ. ຄົນນີ້ກໍຄັນວ່າແຕ່ງນີ້ກໍງາມ. ຄັນບໍ່ມີເສື້ອຜ້າດີໆໃສ່ນີ້ກໍຂີ້ຮ້າຍເນາະ. ແມ່ນ. ໂອເຄ ໂອເຄ. ມື້ແລງມານີ້ແມ່ເຫັນນີ້ຕົກໃຈເດ້ນີ້ເນາະ. ແມ່ນຫຍັງນີ້ ໃຜເອົາມາໃຫ້ນະ ຊິວ່າເດ້ເນາະ. ມາກໍຕົກໃຈແຫຼະ. ເອີ ເນາະລູກເນາະ. ເຄື່ອງຂອງເຕັມເລີຍພີ່ນ້ອງເອີຍ. ເອົາ ອັນເນາະ ກໍຖືວ່າໄດ້ມອບໄດ້ເຖິງ ແລ້ວກໍໄດ້ເສື້ອຜ້າໜ້າແພ ໄດ້ທົດລອງໃສ່ຮຽບຮ້ອຍບາດນີ້ເນາະ. ເອົາ ມີແຕ່ວ່າເອົາຫຍັບມານີ້ກໍໄດ້ລູກ. ອັນນ້ອງງາມ ອັນນ້ອງງານບອກອັນທາງນ້ອງເພິ່ນ ອັນນົບມືຂອບມຸກຂອບໃຈທາງຜູ້ໃຫຍ່ເພິ່ນນີ້ເດີລູກເດີ. ໂດຍ. ແມ່ນເບິດແຫຼະ ເຄື່ອງຂອງນີ້ທາງ ບອກລາວວ່າພໍ່ໃຈດີກໍໄດ້ເນາະ. ພໍ່ໃຈດີຢູ່ທາງຕ່າງປະເທດເດີລູກເດີ. ແມ່ນເບິດນີ້ແຫຼະ ເຄື່ອງຂອງທີ່ເພິ່ນມອບໃຫ້ພາຍໃນມື້ນີ້ເນາະ. ເອົານົບມືໃສ່ໜ້າເອິກຢູ່ລູກ. ເອົາ ບອກໃຫ້ລາວຂອບມຸກຂອບໃຈແດ່. ຂອບໃຈຫຼາຍໆເດີ. ເຈົ້າອັນ ໃຫ້ເຈົ້າວ່າຕາມທາງນາງນີ້ກໍໄດ້ລູກຫຼະ. ໂດຍ. ເອົາບອກເພິ່ນ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ທີ່ສົ່ງໃຫ້ຂ້ອຍເຄື່ອງ. ເວົ້າດັງໆລູກຫຼະ. ທີ່ສົ່ງໃຫ້ເຄື່ອງ ແລະ ມີນົມ ມີນົມ. ຂອບໃຈຜູ້ໃຫຍ່ໃຈດີຫຼາຍໆເດີ. ຂອບໃຈຜູ້ໃຫຍ່ໃຈດີຫຼາຍໆເດີ. ໂດຍ ເອົາ ສາທຸເນາະ. ໂອ້ ເອົາ ດີໃຈນຳລູກເດີ. ພາກັນຈັດແຈງມ້ຽນເອົາເອງເດີບັດນີ້ເດີ. ໂດຍ. ພາກັນເອົາມ້ຽນເຄື່ອງຂອງໄວ້ມຸມພຸ້ນແຫຼະເນາະ. ເອົາ ດຽວຈັ່ງມາຕໍ່ກັນອີກພີ່ນ້ອງ ບໍ່ຊຽງຍັງບໍ່ທັນໄດ້ກັບເນາະ. ດຽວຊິໃຫ້ທາງນ້ອງໆງານເນາະ ຫຼືວ່າທາງນ້ອງໆເພິ່ນນີ້ແຫຼະ ເບິ່ງນຳກັນ. ດຽວບໍ່ຊຽງຢືມສາດນີ້ເດີລູກເດີ. ສາດຜືນນີ້ກໍໄດ້ ແລ້ວດຶງອັນເຂົ້າອອກແຫຼະ ເອົາລົງໄປຂ້າງລ່າງເດີ ຈັກໜ້ອຍເດີ. ຊຸມເຈົ້າຈັດແຈງຕົວມ້ຽນກ່ອນເນາະ. ໂດຍ. ໂດຍໆ ພຸ້ນເນາະ. ເອົາ ມີແຕ່ວ່າສະບາຍດີທາງພີ່ນ້ອງລູກຫຼະ. ສະບາຍດີ. ເອົາ ດຽວຈັ່ງວ່າກັນເນາະ. ໂອເຄ ເອົາໄມ້ມາໃຫ້ພໍ່ຊຽງແດ່ ຢູ່ໃນພຸ້ນລູກ. ເອົາ ຖອດອອກເລີຍກໍໄດ້ບາດນີ້ ເສື້ອນະ ເກັບໄວ້ກ່ອນກໍໄດ້. ຂອບ ເປັນອອກ. ໂອເຄ ເອົາ ພາກັນຈັດແຈງໄວ້ລູກເດີ ເອົາມ້ຽນໂລດ ດຽວຈັ່ງເອົາອັນນີ້ເອົາສາດລົງມາເນາະ. ໄວພີ່ນ້ອງ ອອກມາເຫື່ອສັດ ປຽກເບິດເລີຍນີ້ ຮ້ອນແທ້ຮ້ອນວ່າອັນນີ້ເນາະ. ເອົາເນາະ ດຽວໃຫ້ທາງນ້ອງໆເພິ່ນຈັດແຈງກ່ອນບັດນີ້ພີ່ນ້ອງເນາະ ດຽວຈັ່ງມາຕໍ່ກັນອີກເນາະ ເພາະວ່າທາງນ້ອງດາດ້າຍັງມີລາງວັນອີກຢູ່ພີ່ນ້ອງເນາະ ວ່າຊິມອບຄລິບດຽວນີ້ ມັນຢ້ານວ່າອັນນີ້ ກໍເລີຍເອົາລໍເປັນຄລິບນີ້ຊະເນາະ ເອົາເປັນຄລິບນີ້ ແລ້ວກໍລໍເປັນຄລິບໜ້າ ບໍ່ແມ່ນຄລິບນີ້ເນາະ ຄລິບໜ້າ ແລ້ວກໍຈັ່ງມອບໃຫ້ທາງນ້ອງເພິ່ນເລີຍເນາະ. ພໍດີທາງບໍ່ຊຽງກໍມີເສື້ອຜ້າໜ້າແພນີ້ແຫຼະພີ່ນ້ອງເນາະ. ດຽວຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມໃນຮັບຊົມໃນຊ່ອງຂອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ເອົາ ຄລິບນີ້ກະໄດ້ມອບໄດ້ເຖິງໄດ້ຮັບເປັນທີ່ຮຽບຮ້ອຍແລ້ວເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງພໍ່ໃຈດີຢູ່ປະເທດແຄນາດາເດີເນາະ. ທາງພໍ່ເພິ່ນກະຊ່ວຍຫຼາຍເຄສເນາະພີ່ນ້ອງເນາະ ເຄສນ້ອງປູນາ ເຄສທາງນ້ອງນ້ອຍ ແລ້ວກະເຄສທາງນ້ອງວັດໃຈເນາະ ແລ້ວກະຫຼາຍເຄສພີ່ນ້ອງເນາະ ທີ່ພໍ່ເພິ່ນມອບໝາຍມອບງານໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ເນາະ. ມື້ນີ້ກະອີກເຄສໜຶ່ງເນາະ ເຄສຂອງທາງນ້ອງດາດ້າ ເປັນຄັ້ງແລກເລີຍ ອັນນີ້ກະພີ່ນ້ອງເນາະ. ເອົາ ຈັ່ງໃດກະຝາກພໍ່ແມ່ພີ່ນ້ອງຕິດຕາມເປັນກຳລັງໃຈໃຫ້ທາງນ້ອງເພິ່ນແດ່ເດີ. ມື້ນີ້ກະຖືວ່າໄດ້ເຂົ້າໄດ້ກິນແລ້ວ ວັນນີ້ພີ່ນ້ອງ ຈຳນວນ 50 ກິໂລ ຕາມທີ່ບໍ່ຊຽງໄດ້ຖາມທາງນ້ອງເພິ່ນກ່ອນໜ້າຫັ້ນແຫຼະພີ່ນ້ອງເນາະ. ຖືວ່າຄວາມຝັນເປັນຈິງແລ້ວວັນນີ້ພີ່ນ້ອງເນາະ. ເອົາ ຄລິບນີ້ກະຢູ່ດີມີແຮງ ລ່ຳລວຍທັງຜູ້ໃຫ້ ແລ້ວກະທັງຜູ້ຮັບ ຜູ້ເບິ່ງ ຜູ້ແຍງ ແບ່ງປັນນຳກັນເບິດສູ່ຄູ່ສູ່ຄົນ. ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.